ດ້ຊ່ອຍມາເຮັດຫຼາຍຢ່າງເນາະ ໂດຍສະເພາະລະແມ່ນເຄື່ອງປ້ອງກັນ ອຸປະກອນປ້ອງກັນພະຍາດໂຄວິດຫັ້ນເນາະ ເປັນຕົ້ນຜ້າອັດປາກ ເຈວລ້າງມືບໍເນາະ ແລ້ວກະເປັນຊຸດເນາະ PPE ຫັ້ນ ແລ້ວກະອ່າງລ້າງມືຫຍັງຕ່າງໆຫັ້ນ ໄດ້ຊ່ວຍເຮົາມາໄລຍະໜຶ່ງ. ເລື່ອງເປັນຕົ້ນກໍຄືເລື່ອງການຢູ່ການກິນ ເລື່ອງອາຫານເນາະ ເພິ່ນສະໜອງອາຫານ. ແມ່ນເຈົ້າ ສະໜອງໄອ້ເລື່ອງອາຫານການກິນ ແລ້ວກະຄວາມສະດວກ ເປັນໄອ້ເຄື່ອງໃຊ້ສ່ວນຕົວຈັ່ງຊີ້ ເພິ່ນມີໃຫ້. ເຮົາບໍ່ມີເງິນບໍ່ມີຄຳ ເພິ່ນຊ່ວຍຄວາມສະດວກເຮົາໃນນີ້ກະດີໃຈແລ້ວ ເຮົາບໍ່ເຄີຍໄດ້ປານນີ້. ມີອັນຫຼາຍເຕີບ ມີຫຼາຍສິ່ງຫຼາຍຢ່າງໃນນີ້ແຫຼະ ແຕ່ວ່າດີໃຈແລ້ວນະ ດີໃຈ. We also provide the IEC material and outreach activity to community level for supporting and promoting the significant information on safe migration and migration health. The non-food program are provided to return migrants at quarantine center as well. These activities are supported to both domestic and international migrants. ໃນຊ່ວງທີ່ພວກເຮົາໄດ້ເຂົ້າໄປເຮັດວຽກຢູ່ພາຍໃນສູນຫຼັກ 21 ພວກເຮົາກໍໄດ້ຮັບການສະໜັບສະໜູນເປັນຢ່າງດີຈາກພະແນກສາທາລະນະສຸກຂອງແຂວງຈຳປາສັກ ກ່ຽວກັບຈຳນວນແຮງງານທີ່ເຂົ້າມາກັກໂຕ. ໃນຊ່ວງການແຜ່ລະບາດພະຍາດໂຄວິດ-19 ຂ້າພະເຈົ້າໄດ້ເຮັດວຽກຢ່າງໃກ້ຊິດໃນການຊ່ວຍເຫຼືອແຮງງານທີ່ກັບຄືນສູ່ປະເທດ ເພື່ອຮັບປະກັນວ່າຜູ້ເຄື່ອນຍ້າຍທີ່ກັບຄືນໃຫ້ມີການເຄື່ອນຍ້າຍຢ່າງມີລະບຽບ ແລະ ມີມະນຸດສະທຳຫຼາຍທີ່ສຸດ.